ເມື່ອໄດ້ຍິນວ່ານ້ອງໆຕ້ອງການໝູ່, ຕຸກກະຕາຢູ່ໃນຕູ້ເຮົາກະສັ່ນ. ໄດ້ເວລາສົ່ງຕໍ່ນ້ອງໆໄປຫາໝູ່ໃໝ່. ກ່ອນທີ່ເຮົາຈະເອົາເຄື່ອງໄປມອບໃຫ້ໃຜ, ສົ່ງຕໍ່ໃຫ້ໃຜ, ເຮົາຕ້ອງຊັກກ່ອນ, ຕຸກກະຕາກໍເຊັ່ນດຽວກັນ, ເພື່ອທີ່ນ້ອງໆຈະໄດ້ມີຄວາມສະອາດ, ຫອມ ແລະກະພ້ອມກ່ອນນັ້ນເອງ. ແລະບາງໂຕທີ່ມີຂົນໜາຫຼາຍ, ເຮົາກະໃຊ້ບູລົດຖູໆໆໆໄດ້ເດີທຸກຄົນ. ຕໍ່ມາກະຊິມາຮອດຂັ້ນຕອນໄລ່ແລ້ວເນາະທຸກຄົນ. ເຮົາກະຈະໄລ່ຫຼາຍນ້ຳເປັນພິເສດແດ່ ເພາະວ່າຕຸກກະຕາມີຄວາມໜາຫຼາຍ, ດັ່ງນັ້ນແຟັບກະຈະຝັງໄປເລິກໜ້ອຍໜຶ່ງ. ເວລາເຮົາໄລ່ຫຼາຍໆນ້ຳກະຈະເຮັດໃຫ້ມີຄວາມສະອາດຫຼາຍຂຶ້ນ. ແລະກ່ອນທີ່ຈະຕາກທຸກຄັ້ງ, ເຮົາກໍຕ້ອງມີການເຊັດບ່ອນທີ່ຈະຕາກກ່ອນ ເພື່ອເອົາຂີ້ຝຸ່ນອອກ ແລ້ວກະຄວາມເປື້ອນ ຄວາມໝຽງຕ່າງໆຫຼຸດອອກໄປເນາະ. ໂຕນ້ອຍກະຊິຕາກງ່າຍເດ້ທຸກຄົນ, ແຕ່ໂຕໃຫຍ່ບັກໜັກໆ ເວລາຖືກນ້ຳປະມານ 20 ປາຍກິໂລ. ລະຫວ່າງນັ້ນກະຈະມີໝານ້ອຍມາກວນ, ຂ້ອຍກະເລີຍມັດໄວ້ ເພາະວ່າຢ້ານລາວມາກິນນ້ຳ. ໃນການຕາກຄັ້ງນີ້ກະຈະໃຊ້ເວລາດົນແດ່ ຕັ້ງແຕ່ວັນທີ 19 ຮອດທີ 22. ສະນັ້ນເວລາທີ່ທຸກຄົນຈະຊັກ ເຜື່ອເວລາໄວ້ຫຼາຍໆເດີ. ຫຼັງຈາກທີ່ຕຸກກະຕາແຫ້ງແລ້ວ, ເຮົາກໍຈະມາຫຍິບບ່ອນທີ່ຂາດເປັນຮູ ຫຼືວ່າບ່ອນທີ່ເຮົາສາມາດສ້ອມແປງໄດ້. ທຳອິດຂ້ອຍກໍໃຊ້ດ້າຍສີດຳ ແຕ່ວ່າມັນເຫັນ, ກໍເລີຍໄດ້ປ່ຽນເປັນດ້າຍສີຂາວຕາມທີ່ນ້ອງຊາຍແນະນຳ. ຫຼັງຈາກຫຍິບແລ້ວ ແລ້ວກໍເຫັນວ່າສະພາບໃກ້ຄຽງກັບປົກກະຕິເນາະ. ຕໍ່ມາໂຕນີ້ກໍຊິເສື້ອຂາດ ເພາະວ່າເສື້ອຄ່ອນຂ້າງບາງ, ຂ້ອຍກໍເລີຍແກະອອກມາຫຍິບ. ຫຼັງຈາກຫຍິບແລ້ວກະນຸ່ງໄດ້ປົກກະຕິຄືເກົ່າ. ຕໍ່ມາໂຕນີ້ກະຄ່ອນຂ້າງມີຈຸດຂາດຫຼາຍຈຸດເນາະ ເພາະວ່າໂຕລາວໜັກ. ເລີ່ມຕົ້ນກະຫຍິບຫົວກ່ອນ, ຕໍ່ມາກະຫຍິບຫົວໃຈ. ສ່ວນຜູ້ນີ້ຕາລາວຫຼຸດເບື້ອງໜຶ່ງ ກະເລີຍແຕ້ມຕາໃໝ່ໃຫ້ລາວ, ເຖິງຈະບໍ່ຄືຫຼາຍແຕ່ກະໄດ້ຢູ່. ແລະຕໍ່ມາກະມາຮອດຂັ້ນຕອນແພັກໃສ່ຖົງ ກຽມສົ່ງໄປໃຫ້ນ້ອງໆ. ລວມໆມີທັງໝົດຢູ່ສາມຖົງ, ໜຶ່ງ, ສອງ ແລະ ສາມ. ແນ່ໆ ມາອີກລະ ຜູ້ຊ່ວຍໂຕຫຍຸ້ງ. ນ້ອງໆໄດ້ອອກເດີນທາງແລ້ວ. ຈາກນັ້ນກໍມາຮອດໂຮງໝໍມະໂຫສົດ ບ່ອນທີ່ເຮົາຈະໃຫ້ຕຸກກະຕານ້ອງໆ. ນີ້ແມ່ນໂຮງໝໍມະໂຫສົດຕຶກໃໝ່, ເຮົາຈະຂຶ້ນໄປຊັ້ນ 4 ພະແນກຜ່າຕັດປົວແປງຕົບແຕ່ງເດີ. ແລ້ວເຮົາກໍຈະພົບກັບພະຍາບານທີ່ເພິ່ນເຮັດວຽກຢູ່ຫັ້ນ. ຫຼັງຈາກມອບຮັບຕຸກກະຕາແລ້ວກໍຖ່າຍຮູບເປັນທີ່ລະນຶກໜ້ອຍໜຶ່ງ. ຢູ່ພາຍໃນຫ້ອງຈະມີເຄື່ອງທີ່ເພິ່ນມາບໍລິຈາກຫຼາຍຢ່າງ, ບໍ່ວ່າຈະເປັນເສື້ອຜ້າເດັກນ້ອຍ, ຜູ້ໃຫຍ່, ເຄື່ອງຫຼິ້ນ, ປຶ້ມນິທານ, ແຕ່ທີ່ຕ້ອງການຫຼາຍໆແມ່ນເຄື່ອງເດັກນ້ອຍອາຍຸ 5 ເດືອນຫາ 7 ປີເດີ. ແລະນີ້ກໍແມ່ນພື້ນທີ່ສະແດງຄວາມຂອບໃຈຈາກຄົນເຈັບສູ່ທ່ານໝໍ. ທຸກຄົນ, ກິດຈະກຳແບບນີ້ມັນຈະມີທຸກໆປີເດີ, ທຸກຄົນສາມາດຊ່ວຍກັນບໍລິຈາກໄດ້ຫຼາຍໆເດີ. ບາຍບາຍ.